ທາງນ້ອງພັດໄຊເພິ່ນກໍຕື່ນມາຖ້າແຕ່ເຊົ້າພຸ້ນພີ່ນ້ອງເນາະ. ມື້ກີ້ນີ້ກໍໄປເລາະບໍ່? ໂອ້ ເບິ່ງວິວ ສາວພອນເພິ່ນເລີຍ ອຸໂບສົດແຫ່ງນີ້ເນາະ. ເບິ່ງເດີ. ໂອ້ ໂຕ ສະບາຍດີ ສະບາຍດີ. ທາງນ້ອງພອນໄມກໍມີອັນດຽວ ຈັກໄດ້ຍິນຫຼືບໍ່ພີ່ນ້ອງເນາະ. ໄປໃສ? ມັນເຫ່ຍຢູ່ປ່າໜໍ່ໄມ້ກັບທາງນ້ອງໃຈດີເພິ່ນຢູ່ພຸ້ນ ເຊໂປນພຸ້ນໃດ໋ ນ້ອງພັດໄຊເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ກິນເຂົ້າແຕ່ເຊົ້າເນາະ. ຫຼັບບໍ່ຜູ້ຄົນນ້ອຍ? ຊິພານ້ອງພັດໄຊເພິ່ນໄປເລາະໃສມື້ນີ້? ເລາະຢູ່ເຮືອນຄືເກົ່າ. ເລາະຢູ່ເຮືອນຄືເກົ່າ. ໄປເບິ່ງວຽກຖ້າທາງນີ້. ໂອ້ ໂດຍ ບໍ່ເປັນເນາະ. ສ່ວນມາກເພິ່ນຊິປູກຫຍັງທາງນີ້? ທາງນີ້ໝາກກ້ຽງເດີ. ທາງນີ້ ໂອ້ ທາງບ້ານເຮົານີ້ໝາກກ້ຽງ. ໂດຍ. ບັກຫຼາຍໆເດີ. ຄັນຍາມໝາກກ້ຽງນີ້ເນາະ ມານີ້ແຖວນີ້ເຕັມໝາກກ້ຽງເດີ. ໂອ້ ເນາະ ລາຄາກໍຖືກອີກ. ແມ່ນ ລາຄາກໍຖືກອີກ. ໂອ້ ເນາະ 8,000 5,000. ໂອ້ ເນາະ ທາງເພິ່ນມີແບບນີ້ນີ້ເນາະ. ອ່ະ ເປີດຄລິບເປີດພາບມາຕອນເຊົ້າໆ ພີ່ນ້ອງນີ້ ອັນນີ້ກະເປັນເວລາ 8 ໂມງແລ້ວພີ່ນ້ອງເນາະ. ເບິ່ງພາບອາກາດ ສະພາບອາກາດ ໝອກເຕັມພູເຂົາພີ່ນ້ອງເນາະ. ໂອ້ ບ້ານເພິ່ນນີ້ອາກາດດີຊະເຫຼືອເກີນເນາະ. ໂອ້ຍ ເຫັນຈັ່ງຊີ້ແລ້ວບໍ່ຢາກຕາຍຈັກເທື່ອເດ້ຂ້ອຍພີ່ນ້ອງເນາະ. ເອົ້າ ເນາະ ເປັນແນວໃດພີ່ນ້ອງ ວິວທິວທັດທາງບ້ານເພິ່ນ ສວຍສົດງົດງາມຕາມທີ່ປ້າລຸງ FC ຄາດໄວ້ຢູ່ບໍ່ພີ່ນ້ອງເນາະ. ແລ້ວກະຍັງມີເນາະພີ່ນ້ອງເນາະ ຍັງມີສະໜາມບິນເກົ່າທີ່ທາງພີ່ປອນ ຈັກກິດເນາະ ທາງຝັ່ງໄທເພິ່ນໄດ້ບິນລົງມາເນາະ. ນີ້ແຫຼະເປັນສະໜາມບິນເກົ່າ ສະໜາມບິນຕົວນີ້ພີ່ນ້ອງເນາະ ເປັນສະໜາມບິນຂະໜາດຍ່ອມເຍົາ ຂະໜາດນ້ອຍເນາະ. ເອົ້າ ມື້ນີ້ເນາະ ທາງບ່າວເຜິ້ງຊິພາມາເຊີຍຊົມບັນຍາກາດທາງບ້ານເພິ່ນເນາະ. ເອົາ ບັນຍາຍຖືກບັນຍາຍຜິດແນວໃດກໍກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເຮົາກໍຕື່ນເຕັ້ນຫັ້ນແຫຼະພີ່ນ້ອງເນາະ. ບອກວ່າຕື່ນເຕັ້ນແຮງຕອນນີ້ເນາະ ພາບບັນຍາກາດຄືທີ່ເຫັນເລີຍພີ່ນ້ອງເນາະ. ແລ້ວກໍມີທາງພີ່ນ້ອງທາງຝັ່ງໄທຄອມເມັນມາເມື່ອຄືນນີ້ພີ່ນ້ອງເນາະ ວ່າຢາກໃຫ້ໄປເບິ່ງອຸໂບສົດເນາະ ທີ່ທາງຝັ່ງໄທໄດ້ມາສ້າງໄວ້ພີ່ນ້ອງເນາະ ແຕ່ບໍ່ຮູ້ເຂົ້າໄປທາງໃດເນາະ. ແຕ່ແນມເຫັນຢູ່ຕອນນີ້ນະພີ່ນ້ອງເນາະ ໜ້າຊິແມ່ນອັນນີ້ບໍ່ພີ່ນ້ອງເນາະ. ດຽວບ່າວເຜິ້ງຊິຊູມໃຫ້ເບິ່ງເນາະ. ອັນນີ້ນະ ອັນນີ້ໜ້າຈະເປັນຫຼັງໃໝ່ເນາະ ອັນນີ້ໜ້າຈະເປັນຫຼັງກ່ອນທີ່ທາງພີ່ນ້ອງຝັ່ງໄທໄດ້ມາສ້າງໄວ້ເນາະ. ທາງບ່າວເຜິ້ງກໍຕື່ນເຕັ້ນຕັ້ງແຕ່ມື້ຄືນນີ້ແລ້ວພີ່ນ້ອງເນາະ ຢາກໃຫ້ມັນແຈ້ງ ມັນສະຫວ່າງໄວໆເນາະ ຊິໄດ້ມາເບິ່ງມາເຫັນກັບຕາເຈົ້າຂອງເນາະ. ແຕ່ວ່າໜ້າຈະໄປທາງນັ້ນ ຕາມຖະໜົນຂ້າງໜ້ານີ້ ໜ້າຈະເປັນສາຍນ້ຳບໍ່ ຫຼືແນວໃດເນາະ. ຊິຊູມໃຫ້ປ້າລຸງເບິ່ງ ນີ້ລະພີ່ນ້ອງເນາະ ເປັນອຸໂບສົດ ທາງອັນພີ່ນ້ອງຝັ່ງໄທໄດ້ມາສ້າງໃຫ້ເພິ່ນວ່າເນາະ. ຫຼັງນີ້ພີ່ນ້ອງເນາະ. ປ້າລຸງຫຼາຍທ່ານກໍຢາກໃຫ້ຖ່າຍວິວທິວທັດໃຫ້ເບິ່ງຫຼາຍທ່ານຢູ່ພີ່ນ້ອງເນາະ. ຂັບລົດຊ້າໆແດ່ເພິ່ນວ່າ. ເອົາ ດຽວຂາກັບເດີພີ່ນ້ອງເດີເນາະ ເພາະວ່າຂາມານີ້ກໍເລັ່ງລີບເດ້ເນາະ. ເອົາເນາະ ພີ່ນ້ອງເນາະ ກ່ອນອື່ນທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາຕອນ 8 ໂມງໜ້ອຍໆເນາະ ກະຖືວ່າອາກາດກະຍັງດີຢູ່ໄດ໋ພີ່ນ້ອງເນາະ ແທບຊິບໍ່ເຫັນແສງແດດເລີຍ ແຕ່ກະເລີ່ມແລ້ວແຫຼະເນາະ. ທາງນັ້ນເປັນຕະຫຼາດເຊົ້າ ອັນນີ້ເປັນພູລູກໃຫຍ່ອີ່ຫຼີເດ້ພີ່ນ້ອງເນາະ ສຸດລູກຫູລູກຕາເລີຍເນາະ. ໂອ້ ເມືອງລ່ອງແຈ້ງຖືວ່າສຸດຍອດເລີຍພີ່ນ້ອງເນາະ. ເມື່ອຄືນນີ້ນອນກໍບໍ່ໄດ້ມີແອເລີຍພີ່ນ້ອງເນາະ ມີແຕ່ພັດລົມ ໜາວ ຕ້ອງໄດ້ຕຸ້ມຜ້າຫົ່ມ ເປີດເບີ 1 ເອົາພີ່ນ້ອງ ເມື່ອຄືນນີ້. ແຕ່ວ່າໄຟດັບຕອນຕີ 2 ຕີ 3 ເນາະ ຕ້ອງລຸກຂຶ້ນມາເປີດໜ້າຕ່າງອອກ ເພາະວ່າຫາຍໃຈກັນບໍ່ໄດ້ເນາະ. ໄຟດັບ ເພິ່ນວ່າວັນເສົາ ສຸກ ເສົາ ອາທິດ ໄຟຊິດັບສາມມື້ເນາະ ວັນຈັນເພິ່ນຊິເປີດໃຫ້ໃຊ້ໄຟ. ບໍ່ແມ່ນນ້ອງພອນບໍ່ນະ? ສາວພອນເພິ່ນພາລູກມາແຕ່ເຊົ້າແທ້ ເບິ່ງກັນເດີພີ່ນ້ອງເດີ. ໄປ ພາໄປເບິ່ງສາວພອນນຳກັນຊັ້ນພີ່ນ້ອງເນາະ. ເອົ້າ ທາງນັ້ນທາງບ່າວບຸນເພິ່ນຍັງໂອ້ລົມກັບສາວພອນຢູ່ພີ່ນ້ອງເນາະ. ເພິ່ນມາຊື້ຫຍັງເດ້ແຕ່ເຊົ້າແທ້ເນາະ. ທິດນີ້ຊິເປັນທິດຕາເວັນຕົກເດີພີ່ນ້ອງເດີ. ທິດຕາເວັນຕົກທາງບ້ານນ້ອງພອນເພິ່ນເນາະ ຫຼືວ່າບ້ານແມ່ພອນ ຫຼືວ່າບ້ານສາວພອນເນາະ ປ້າລຸງ FC ກໍໃຫ້ເອີ້ນຫຼາຍແບບກັນແດ່ເນາະ. ນີ້ແຫຼະ ຊິປະມານນີ້ພີ່ນ້ອງ ແຕ່ອາກາດໂລ່ງສະບາຍເນາະ. ນີ້ເປັນເດີ່ນຍົນ ບ້ານເຮົາເອີ້ນວ່າສະໜາມບິນນ້ອຍເນາະ. ນີ້ແຫຼະ ສະໜາມບິນແບບ ເພິ່ນເອີ້ນສະໜາມບິນຫຍັງ ກະບໍ່ໄດ້ບັນທຸກໄດ້ຫຼາຍຫັ້ນນະເນາະ. ຣັນເວ ປູ້ນສຸດພຸ້ນພີ່ນ້ອງເນາະ. ເອົາ ພຸ້ນແຫຼະ ບ້ານປ້າພອນໄປທາງນັ້ນເດີພີ່ນ້ອງເດີ ລົງຫັ້ນ ກ່ຽວຂຶ້ນພຸ້ນຕາມພູໄປເນາະ ວິດພູໜ່ວຍນີ້ໄປ ອາດຈະວິດພູໜ່ວຍນີ້ ແລ້ວກໍລົງໂສກພູອີກໜ່ວຍໜຶ່ງເນາະ ຮອດ. ເກັບວິວບັນຍາກາດມາສູ່ປ້າລຸງໄດ້ເບິ່ງພີ່ນ້ອງເນາະ. ອໍ ໂຕ ນ້ອງນ້ອຍເພິ່ນພາກັນລ້ຽງງົວເນາະ ໄດ້ວຽກອີ່ຫຼີອັນນີ້ເນາະ. ມີແຕ່ຜູ້ຂາວໆໄດ໋ຄົນທາງນີ້ພີ່ນ້ອງເນາະ ເພາະວ່າອາກາດດີ. ໂອ້ ທາງອັນນ້ອງພອນເພິ່ນມາຮັບເອົາທາງນ້ອງພັນໄຊເພິ່ນພີ່ນ້ອງເນາະ. ງົວງາມແທ້ອີ່ຫຼ້າ ຄືອ້ວນແທ້ງົວເຈົ້າເນາະ. ບໍ່ຄືງົວບ້ານເຮົາເດ້ພີ່ນ້ອງເນາະ ຕື່ນຂຶ້ນມານີ້ເຫັນແຕ່ກະດູກວ່າຊັ້ນຊະເນາະ. ຢູ່ພີ້ຫຍ້າອີ່ຫຍັງອຸດົມສົມບູນ. ໂອ້ ພາກັນໄປໃສເດ້ແຕ່ເຊົ້າແທ້? ໂອ້ ທາງນ້ອງພັນໄຊເພິ່ນກໍຕື່ນມາຖ້າແຕ່ເຊົ້າພຸ້ນພີ່ນ້ອງເນາະ. ມື້ກີ້ນີ້ກໍໄປເລາະບໍ່? ໂອ້ ໂອ້ ເບິ່ງ ເບິ່ງວິວກ່ອນ ດຽວຊິຖາມທາງສາວພອນເພິ່ນເລີຍ ອຸໂບສົດແຫ່ງນີ້ເນາະ. ເບິ່ງເດີ. ໂອ້ ໂຕ ສະບາຍດີ ສະບາຍດີ. ທາງນ້ອງພອນໄມກໍມີອັນດຽວ ຈັກໄດ້ຍິນຫຼືບໍ່ພີ່ນ້ອງເນາະ. ໄປໃສ? ມັນເຫ່ຍຢູ່ປ່າໜໍ່ໄມ້ກັບທາງນ້ອງໃຈດີເພິ່ນຢູ່ພຸ້ນ ເຊໂປນພຸ້ນໃດ໋ ນ້ອງພັນໄຊເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ກິນເຂົ້າແຕ່ເຊົ້າເນາະ. ຫຼັບບໍ່ຜູ້ຄົນນ້ອຍເພິ່ນນີ້? ແມ່ນ ຫຼັບ. ຊິພານ້ອງພັນໄຊເພິ່ນໄປເລາະໃສມື້ນີ້? ເລາະຢູ່ເຮືອນຄືເກົ່າ. ເລາະຢູ່ເຮືອນຄືເກົ່າ. ໄປເບິ່ງວຽກຖ້າທາງ ໂອ້ ໂດຍ ໂດຍ ເພິ່ນໄປເບິ່ງວຽກຖ້າ. ດີໆ ພີ່ນ້ອງເນາະ. ອັນໃດຂາດເຫຼືອແນວໃດກໍຊິທີມງານເຈີໄດ້ແຈ້ງກັນ ຈະໄດ້ຮູ້ ໄດ້ໄວ. ໂດຍເນາະ. ອາກາດດີເນາະ ບ້ານເຈົ້າຍາມມື້ເຊົ້າເນາະ. ໂອ້ຍ ຊ່ວງຝົນຕົກແຮງກັນກວ່ານີ້ ຊ່ວງເຮົາມາ 3-4 ມື້ແລກ ຕົກຄູ່ມື້ ໝອກແນມບໍ່ເຫັນຫຍັງເລີຍ. ແມ່ນ. ອັນນ່າ ທາງສາວພອນ ທາງປ້າລຸງ FC ເພິ່ນຄອມເມັນມາມື້ຄືນນີ້ ເພິ່ນວ່າຢາກໃຫ້ພາໄປເບິ່ງອຸໂບສົດ ບໍ່ແມ່ນອັນນີ້ບໍ່? ບໍ່ແມ່ນ. ບໍ່ແມ່ນໂຕນີ້ບໍ່? ອີ່ຫຍັງຄືອຸໂບສົດ? ອຸໂບສົດທີ່ທາງຝັ່ງໄທເພິ່ນເຄີຍມາສ້າງໄວ້ໃຫ້ໄດ໋ ຢູ່ເມືອງລ່ອງແຈ້ງ. ຂຶ້ນພູໂຕນີ້ບໍ່? ໂດຍ ແມ່ນ. ໂອ້ ຂໍໂທດຂໍອະໄພພີ່ນ້ອງເນາະ ຖ້າວ່າເພິ່ນເຫັນອັນນີ້ກໍອຸໂບສົດຫຼັງເກົ່າໆນີ້ ຄິດວ່າແມ່ນ ບໍ່ແມ່ນເດີພີ່ນ້ອງເດີ. ອຸໂບສົດນີ້ຄືວັດບໍ່? ແມ່ນ ເປັນໂບດໃຫຍ່ໆ ເປັນອຸໂບສົດແບບ ຈັກແນວ ກໍໂຕນັ້ນກໍແມ່ນຄືກັນ. ທາງຝັ່ງໄທເພິ່ນມາສ້າງໄວ້ໃຫ້ແມ່ນບໍ່? ໂດຍ ໂຕນີ້ກໍແມ່ນເນາະ. ໂດຍ. ໂອ້ ອັນນີ້ກໍແມ່ນເດີພີ່ນ້ອງເດີເນາະ. ນີ້ລະດັບ 100 ປີນະ ເບິ່ງຈາກ ໂອ້ ເບິ່ງແລ້ວເນາະ ສະພາບນີ້ຍັງດີເລີຍເດ້. ມີໂອກາດເນາະ ບຸນໄປຮອດຈອດເຖິງກໍຢາກເຂົ້າໄປເບິ່ງຢູ່. ເພິ່ນໄປທາງໃດສາວພອນ? ໄປທາງ ອຸໂບສົດໂຕນີ້ເດ້ສະ ໄປທາງນີ້ບໍ່? ເດ້ ມີທາງນັ້ນໂຄ້ງ. ໂອ້ ເຂົ້າພຸ້ນເນາະ. ໂດຍ. ໂອ້ ບັດອີກອຸໂບສົດໜຶ່ງຢູ່ທາງໃດ? ເພິ່ນເວົ້າວ່າຢູ່ທາງພຸ້ນ ແຕ່ວ່ານ້ອງບໍ່ເຄີຍໄປ. ຢູ່ພູບໍ່? ແມ່ນ. ໂອ້ ຕ້ອງຖາມຄົນພື້ນທີ່ເນາະ. ທາງນ້ອງເພິ່ນນີ້ກໍບໍ່ແມ່ນຄົນຢູ່ນີ້ເນາະ. ໂດຍ. ເປັນຄົນບ້ານເມືອງອັນໃດເກາະ? ບ້ານອັນສົມມອນ ເມືອງຊຽງຂວາງ ແຂວງຫົວພັນ. ໂອ້ ຊຽງຂວາງນີ້ຢູ່ແຂວງຫົວພັນເນາະນ້ອງເນາະ. ໜາວເພິ່ນວ່າຢູ່ພຸ້ນເນາະ ໜາວເນາະ. ຢູ່ຝັ່ງນີ້ນີ້ຍັງບໍ່ໜາວສ່ຳພຸ້ນເດ້ ເນາະ. ແມ່ນ ໄປພູຫົວໂລ້ນກໍໄດ້ ໜາວຄືກັນ. ພູຫົວໂລ້ນຢູ່ໃສນ້ອງພັນໄຊ? ໂອ້ຍ ຢູ່ທາງແຂວງໄຊ ແດດແບບນີ້ນີ້ບໍ່ໄດ້ຮູ້ສຶກຮ້ອນ ບໍ່? ເອີ ຈົນໜາວ ເຢັນ ເຂົ້າຮອດກະດູກ ວ່າດອກ. ອ້າວ ເນາະ. ແມ່ນ. ລົມວູດໆ ລົມວູດໆເລີຍ. ໂອ້ ເວົ້າແລ້ວຕື່ນເຕັ້ນ ໄປຊ່ວງກັນ 2-3 ໂມງແລງ ສ່ຳນັ້ນ. ບ່າຍ 2 ບ່າຍ 3 ນີ້ຍັງໜາວເນາະ. ແມ່ນ ມັນແດດນີ້ ແດດຈົນໜາວ ແດດຈົນໜາວ. ໂອ້ຍ ເວົ້າເປັນຕາຢາກໄປສຳຜັດຈັກບາດເດ້ເນາະ. ເຫັນແຕ່ ມື້ໜຶ່ງເດີນທາງ ມື້ໜຶ່ງເດີນທາງໄປມື້ໜຶ່ງ ໄປກັບ. ອໍ ໄປກັບມື້ໜຶ່ງເນາະ ກະ ໂອ້ ພີ່ນ້ອງເນາະ ເບິ່ງນ້ຳເມືອກນ້ຳມັນອີກກ່ອນເນາະ ທາງລຸງເພິ່ນຊິວ່າຈັ່ງໃດເນາະ. ທາງຢາກໄປນີ້ຢາກໄປເບິດພີ່ນ້ອງເນາະ ບໍ່ວ່າຂຶ້ນເໜືອລ່ອງໃຕ້ຢູ່ໃສກໍຢາກໄປເນາະ. ບັນຫາຢູ່ທີ່ວ່າ ຍານພາຫະນະເຮົາຊິລອຍບໍ່ເນາະ ເງິນເຕີມນ້ຳເມືອກນ້ຳມັນເນາະ. ແມ່ນ ມີ ເຈົ້າວ່າມີເດັກນ້ອຍ ລົງມາໄດ້ ມັນຊິເປັນຈັ່ງໃດ? ຮະ? ເອົາເຄື່ອງບິນບິນລົງມາໄດ້ ຕອນເພິ່ນລົງມາມື້ກ່ອນນະບໍ່? ໂອ້ ດຽວນີ້ເພິ່ນບໍ່ໄດ້ໃຊ້ແລ້ວ ແຕ່ວ່າຕອນ ສະບາຍດີຈ້ະ ໄຟເພິ່ນມາ ລົງພຸ້ນບໍ່? ແມ່ນ ໄປລົງຢູ່ຕໍ່ໜ້າ ໜ້າອັນນັ້ນເດ້ ໜ້າຄ້າຍທະຫານ ໜ້າກອງທັບ. ໜ້າກອງທັບບໍ່ໂຕນັ້ນ? ແມ່ນ ຂຶ້ນໄປຊິເປັນກອງທັບ. ໂອ້ ເພິ່ນບໍ່ໄດ້ລ່ອນລົງນີ້ບໍ່? ບໍ່ ມາບໍ່ໄດ້ດອກ ເພາະວ່າ ໂອ້ ມັນເກົ່າເລີຍເນາະ. ຖ້າເພິ່ນບິນ ເພິ່ນຍັງບິນຂຶ້ນເລີຍ ມັນແລ່ນບໍ່ໄດ້ນະທາງ ເພິ່ນກໍມັນຊິແລ່ນຈັ່ງໃດເນາະ. ມັນແຕກ ຂະໜາດລົດກໍຍັງ ນັ້ນເບິດລະພີ່ນ້ອງເນາະ. ບ່າວບຸນໄດ້ຖາມນ້ອງເພິ່ນມາແລ້ວ ວ່າ ອຸໂບສົດຢູ່ເທິງພູໂຕນັ້ນພຸ້ນ. ບໍ່ແມ່ນບໍ່ທ່ານ? ໂຕນີ້ກໍແມ່ນ ເພິ່ນສ້າງໄວ້ສອງບ່ອນ. ເພິ່ນວ່າແຖວໆນີ້ແຫຼະ. ເຈົ້າຊິພາຂ້ອຍຍ່າງໄປບໍ່? ຫຶ? ໄປ ໄປເລາະຕະຫຼາດບໍ່? ຄືຕະຫຼາດນະ ມີຢູ່ເດັກນ້ອຍເຂົາຂາຍເຄື່ອງ ຕອນແລງໄດ້ ສົມມຸດໄປມື້ນັ້ນ ແຕ່ວ່າມື້ນີ້ບໍ່ຮູ້. ແຕ່ວ່າເດັກນ້ອຍ ຕອນເຊົ້າກໍມີ ມີບໍ່? ໂດຍ ຕອນເຊົ້າເຂົາເຈົ້າກໍເລາະຂາຍ. ໂດຍ ໂດຍ ເນາະ ເພິ່ນວ່າຍ່າງໄປອຸໂບສົດໂຕນັ້ນແມ່ນຫັ້ນ ໄປນີ້ ຍ່າງນີ້ ຍ່າງຂ້າມນ້ຳບໍ່? ບໍ່ ບໍ່ມີນ້ຳ ມີແຕ່ຍ່າງໄປເລາະທາງ. ຂ້ອຍຄິດວ່າເປັນນ້ຳເດ້ນີ້. ໂຊກນີ້ບໍ່ແມ່ນເນາະ. ຍ່າງໄປຫັ້ນ ນ້ອງພອນເພິ່ນວ່າ ເລາະໄປນີ້ ລອງເບິ່ງບໍ່ ບ່າວບຸນ ໄປ. ໂອ້ ເຂົ້າຍ່າງບໍ່ໄດ້ ຍ່າງເນາະ ເຂົ້າກ່ອນເນາະ. ເອົາ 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 ຮ້ານອາຫານກ່ອນ ເຂົ້າກິນນ້ຳຈັ່ງເບິ່ງກັນ ຊິໄປຍ່າງ. ຮ້ານຫຍັງນ້ອງພັດໄຊນີ້ ມີເຂົ້າປຽກຫຍັງຢູ່ບໍ່? ແມ່ນ ມີຄົບກັບຮ້ານກັບເຂົ້າ. ຕ້ອງຖາມຜູ້ຢູ່ກ່ອນເດ້ພີ່ນ້ອງເນາະ. ໂດຍ ມີຄົບ ຮ້ານຕາມສັ່ງຫຍັງກໍມີ. ໂດຍ ແຕ່ວ່າຢ່າສັ່ງຫຼາຍ ສັ່ງແນວລະຢ່າງກໍສາມຄົນນີ້ຢ້ານບໍ່ເບິດ. ແພງບໍ່? ແນວລະຢ່າງ ອັນນີ້ບໍ່ຮ້ານນີ້ບໍ່ ທີ່ວ່າ ຊິວ່າແພງກໍແພງຢູ່ ແຕ່ກໍຫຼາຍ ເລື່ອງຫຼາຍກໍຫຼາຍ. ລາບຫາ ໂອ້ ສາມຄົນຫາບໍ່ເບິດ. ຄວາມກິນຂອງໝູໄປຍັງເນາະ. ໂອ້ຍ ຂອງໝູແລ້ວເນາະ ມັນຍັງ ແຕ່ກໍສັ່ງ ໄປຫານກັນເດີ. ພວກເຂົ້າຜັດ ພວກອັນນັ້ນກໍມີຢູ່ ແຕ່ເຮົາກໍສັ່ງໜ້ອຍເອົາ ຄັນວ່າກິນຄົນດຽວນະ. ຄືວານນີ້ເຮົາກິນອັນຜັດກະເພົາ ເຮົາບອກເພິ່ນ ເພິ່ນປົກກະຕິ 100,000 ເພິ່ນເສັ້ນໃຫ້ ແຕ່ວ່າເຮົາວ່າກິນຜູ້ດຽວ ເພິ່ນກໍເຮັດໃຫ້ 60 ແຕ່ກໍຫຼາຍ 60 ຍັງບໍ່ເບິດເນາະ. ແຕ່ເຮົາສັ່ງ 100,000 ກິນໄດ້ສາມຄົນເນາະ ຕູ້ເນາະ. ແມ່ນ ຖ້າກິນຂອງໝູຂອງພວກ ເນາະ. ໄປຊັ້ນ ຢ້ານນ້ອງ ໄປຊັ້ນ ຢ້ານນ້ອງເພິ່ນຕາກແດດຫຼາຍເນາະ. ໂດຍ ໂດຍ ເອົາ ສະບາຍດີ ສະບາຍດີ ເຈົ້າ ພົບພໍ້ກັນຢູ່ເຮືອນນ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເນາະ. ຄ່ອຍໄປຄ່ອຍມາເດີນ້ອງພັດໄຊເດີ. ເອົາ ຊິພາອັນນ້ອງຊັນເດເພິ່ນຫຼັບ ບໍ່ຮ້ອງບໍ່ໄຫ້ ພີ່ນ້ອງເນາະ ໄຄຢູ່. ປາດໂທ້ ເລີ່ມມີແດດມາແລ້ວບາດນີ້ເດ້ ເມກກຳລັງ ເມກໝອກກຳລັງຊິຫາຍໄປ ພີ່ນ້ອງເນາະ ກຳລັງແດດໜ້ອຍໜຶ່ງ. ເອົາ ຄ່ອຍໄປຄ່ອຍມາເດີ. ໂຕ ໄປແນວໃດເຮົາ ປານນີ້ໄປຊັ້ນ. ໂດຍ ຫັກແລ້ວຂ້ອຍເມື່ອກີ້ນີ້ ຫັ້ນ ຂ້ອຍບອກແລ້ວໃຫ້ຂ້ອຍຖື. ໂອ້ຍ ເອົາອັນ ຢາງມັດເອົາບໍ່? ເອົາໄມ້ດາມຕິດ ແລ້ວກໍເທບຕິດເລີຍກໍໄດ້. ຄືສຽງລຸງບໍ່? ໄປຊະໄປ. ຂອງຂ້ອຍອັນໃຫຍ່ກວ່ານີ້ກໍຍັງຫັກ. ມັນດຶງອອກຍາກນະ ເວລາດຶງເນາະ. ບໍ່ໄດ້ຕູ້ ເຂົາບໍ່ໄດ້ດຶງແນວນັ້ນ. ເຂົາຊິຈັ່ງຊີ້ ເຂົາຊິຈັ່ງຊີ້. ເຂົາຊິຈິ້ມກົ້ນມັນນີ້ ໃຜຊິໄປດຶງ. ໂອ້ ເຈົ້າບໍ່ຖາມຂ້ອຍ. ໂອ້ ບໍ່ໄດ້ ບໍ່ໄດ້ ນີ້ ຈັ່ງເບິ່ງນຳ ມັນຕ້ອງຈິ້ມເດ້ ມັນຕ້ອງຈິ້ມກົ້ນນີ້. ມືຈິ້ມເຂົ້າ ອັນນີ້ລີບດາກມັນກໍແງະແຕັກອອກ. ແລ້ວກໍຈິ້ມອອກສາມອັນນີ້ໄດ໋. ແກະ ແກະຈັ່ງຊີ້. ຄັກຊ້ຳພີ່ນ້ອງເອີຍ. ໂອ້ ໄມ້ໂຊຟີຂ້ອຍ ດຽວກັນ ຍັງໄປບໍ່ຮອດ ຈອດບໍ່ເຖິງໃສຊ້ຳ ພີ່ນ້ອງເນາະ. ຮອດຈອດເຖິງໃສບັດຫັກ ຫັກເລີຍ ມາມື້ດຽວ. ໂອ້ຍ ໃຄຢູ່ດອກ ໄດ້ໃຊ້ສາມຄົນພຸ້ນ ພີ່ນ້ອງເນາະ ມື້ວານນີ້ກໍໄດ້. ແນວນີ້ບໍ່ຂາຍບໍ່ໄດ້ເນາະ. ໂອ້ ແລ້ວແຫຼະຕູ້ເອີຍ. ບໍ່ມີ ຫາສ້ອມເອົາເນາະ. ໂດຍ ຫາລ້ອມໃໝ່ ແລ້ວກໍສຽບເຂົ້າ ແລ້ວກໍຢາງກະຕິວມັດເນາະ. ແລ້ວແມ່ນ ເອົາສະກັອດເທບຕິດເອົາກໍໄດ້. ພີ່ນ້ອງທັງຫຼາຍເນາະ. ມັນເຢັນເນາະຕຸເນາະ. ເຢັນເນາະ. ເຢັນເດ້ ແຮມກະແຕຢູ່ ແຕ່ວ່າມັນອາຍແດດ ມັນເຢັນຢູ່ ແຕ່ວ່າມັນ ໂອ້ ຄັ້ງແລກເດ້ ມັນຢູ່ສະໜາມບິນ ມັນຊິລົງມາທາງໃດ ດອນກີເນາະ ລົງບໍ່? ຫົວພັນບໍ່? ເພິ່ນກໍຊິມາແຕ່ພຸ້ນແລ້ວ. ຈອດໃຊ້ຢູ່ໃຫຍ່ ເພິ່ນວ່າມີຄ້າຍທະຫານຢູ່ພຸ້ນ. ແບບນີ້ເນາະ ເດີ່ນບິນເນາະ ມັນຊິຫຼາຍປີແລ້ວເນາະ. ໂອ້ ມັນແຕ່ຫຼາຍປີແລ້ວເດ້ນີ້. ໄປ ໄປ ເບິ່ງວິວນຳກັນພີ່ນ້ອງເນາະ. ໄປໄຮ່ມາ. ໄປໄຮ່ມາ ໄຮ່ມາຄືຫຍັງ? ເອີ ລາວມາແຕ່ໄຮ່ບໍ່? ອໍ ມາແຕ່ໄຮ່ມາ. ມາແຕ່ໄຮ່ ເອີ ມາແຕ່ໄຮ່ ໄປແຕ່ໄຮ່ມາ. ມາແຕ່ໄຮ່ມາ ເອີ ເວົ້າກັບກັນຄືກັນເນາະ. ໃຜເດ ລາວບໍ່ແລ່ນໃຫ້ຂ້ອຍວ່າ. ບໍ່ມີຫຍັງຂາຍບໍ່? ບໍ່ມີຫຍັງຂາຍບໍ່? ເອີ ຕອນແລກເລີຍຈ້ະ. ເນາະ ເພິ່ນກໍຄືຊິເຫັນອັນຄົນມາຖ່າຍຈັ່ງຊີ້ດຸເລີຍບໍ່ຈັກເນາະ. ອໍ ໂຕ ບໍ່ບຸນ ພາພີ່ພານ້ອງໄປຊົມບັນຍາກາດນຳກັນເດີ ມື້ນີ້ພີ່ນ້ອງເດີເນາະ ໃນລະຫວ່າງເຮົາຖ່າຍທີມງານເນາະ ເລື່ອງວຽກເລື່ອງງານເຮັດນຳກ່ອນ ແລ້ວກໍມາເບິ່ງແນວ ກໍໄດ້ເຫັນເນາະ ບັນຍາກາດງາມຫຼາຍ. ໃຫ້ພາບມັນບັນຍາຍແລ້ວກັນພີ່ນ້ອງເນາະ. ບໍ່ຕ້ອງເຫັນໜ້າແຫຼ້ໆ ບ່າວເພິ່ງກໍຢ່າພີ່ນ້ອງເນາະ ເຫັນວິວກໍພໍ. ເນາະ ຂ້ອຍເຫັນຈັ່ງຊີ້ ຂ້ອຍຄືແບບ ຂ້ອຍຄືຊິບໍ່ຕາຍຈັກເທື່ອເດ້ ບ່າວບຸນ. ຂ້ອຍເຫັນຈັ່ງຊີ້ ຄືຂ້ອຍຊິບໍ່ຕາຍຈັກເທື່ອນີ້ແຫຼະ. ແມ່ນ ແບບຄືຂ້ອຍຊິໄດ້ໄປໃໝ່ເລື້ອຍໆ ເຮັດໃໝ່ເລື້ອຍໆແຫຼະ. ເອີ ໂອ້ ຜູ້ ຜູ້ໂຕນັ້ນງາມອີ່ຫຼີຕູ້ ຜູ້ ຜູ້ໂຕນັ້ນ ຜູ້ ຜູ້ໂຕນັ້ນ ຜູ້. ໂດຍ ແມ່ນ. ໂອ້ ສົງໄສອຸໂບສົດຊິຢູ່ເທິງພຸ້ນຈັກເນາະ. ເປັນວັດທີ່ເພິ່ນມາສ້າງໄວ້ບໍ່? ໂດຍ. ຢູ່ຕາມພູຕາມເຂົາພຸ້ນເນາະ. ຂ້ອຍລະຢາກໄປຕິດຟິມໂທລະສັບຂ້ອຍນະ ມັນ ໄປພ້ອມນ້ອງພອນເມື່ອກີ້ນະ. ເອົາເນາະ ເອົາແຫຼະບາດ ໄປຕິດຟິມໂທລະສັບຄືກັນ ໄປ ໄປ. ບໍ່ ຂ້ອຍກໍບໍ່ໄດ້ເຫັນວິວເດ້ວະ. ຂ້ອຍໂລດຈີກຟິມມັນອອກໂລດ ໄປສຳຜັດໂລດ ສຳຜັດບໍ່ໄດ້ບາດ ມັນໂລດຢາກອືດ. ຮັລໂຫຼ ສະບາຍດີ. ໂອ້ ໂດ ຊີເຊຍ ຊີເຊຍ ມັນແປວ່າຫຍັງເດຕຸ? ນີຮາວເນາະ ນີຮາວ ຊີເຊຍ. ສະໜາມບິນກວ້າງຂວາງ ບັນຍາກາດດີ ຝົນບໍ່ຕົກ ເພິ່ນກໍວ່າແລ້ງປີນີ້ ຖາມ FC ເພິ່ນເມື່ອກີ້ນີ້. ໂອ້ ໂອ້ ຢູ່ສຸລິນຄືວ່າ ເນາະ ຢູ່ສຸລິນຄືວ່າເຂົ້າຕາຍເບິດ ຈັ່ງໃດກໍສູ້ໆເອົາພີ່ນ້ອງເນາະ ຊື້ເຂົ້າກິນໄປກ່ອນເນາະ ອຸດສາ ອົດເອົາສາຝົນມາ. ອັນນີ້ໜ້າຊິເປັນຮ້ານຄ້າຮ້ານຂາຍຄືກັນບໍ່ຈັກເນາະ. ເຮົາບໍ່ໄດ້ເລາະເຂົ້າໄປບໍ່? ລອງເບິ່ງບໍ່? ໝາເພິ່ນກັດຂາ ເລີຍ ມັນກໍບໍ່ຕື່ນເຕັ້ນແຫຼະເນາະ. ໂອ້ ໄວ້ມື້ໜ້າ. ໂດຍ ໂດຍ. ໂອ້ ເພິ່ນເປັນຕະຫຼາດເດ້ນີ້ ບ່າວບຸນ. ເອີ ເນາະ ເຮົາຊິໄປຊື້ຫຍັງ? ເຮົາໄປເບິ່ງຂອງປ່າບໍ່? ຕະຫຼາດນັດເພິ່ນວ່າ. ໂອ້ ຄັກແທ້ຕູ້ເອີຍ ຜັກເງາະ ວິຕາມິນຍາມເຊົ້າ. ຊື້ແລ້ວເຈົ້າ ເຂົາບໍ່ມີເງິນ. ຂ້ອຍກໍບໍ່ມີເງິນຄືກັນ. ອອກກັນເນາະ. ເຫຼືອເງິນລ້ານກີບ. ໂອ້ ຂ້ອຍມີເງິນ 500,000 ກີບ ຂ້ອຍຍັງບໍ່ໄດ້ໃຊ້. ເອີ ມີແຕ່ໃຫ້ທາງລຸງເພິ່ນຊື້ສູ່ກິນພີ່ນ້ອງເນາະ ທາງບ່າວບຸນເພິ່ນເນາະ. ຄືນແມ່ບັດມັນບໍ່ຕື່ນ. ແມ່ນແລ່ນນຳກົ້ນດຸຍໆໆ ຈັກໝໍເນາະ ບໍ່ແມ່ນ. ໃຫ້ເພິ່ນກິນ. ສະບາຍດີ ສະບາຍດີເຈົ້າ. ໝູສຸກບໍ່ນີ້? ໂອ້ ສຸກເດ້ ມັນສຸກຢູ່ ມັນຫ່ຽວເຮີ້ຍ. ໂອ້ ໝາກສຸກໄດ໋ເນາະ. ເອົາມັງຄຸດໄປຫຍັງຕຸ? ຊື້ມັງຄຸດແດ່. ມັງຄຸດໂລເທົ່າໃດ? ໂລ 60. 60 ພັນ. ໂລລະ 60. ໂອ້ ທາງເພິ່ນນີ້ ທາງບ້ານເຮົານີ້ 30 ຫຼື 35 ພີ່ນ້ອງເນາະ. ບໍ່ຕິເພິ່ນແຫຼະ. ໂອ້ ໂດຍ ຍັງກໍເດືອດແປັບໜຶ່ງເດີ ດຽວໃຫ້ເພິ່ນເບິ່ງກ່ອນເນາະ. ເທີຜູ້ນີ້ບໍ່ມີເງິນ ຜູ້ນີ້ມີເງິນ ຜູ້ນີ້. ໂລບໍ່? ເອົາ ດຳໂລນກໍພໍແລ້ວ. ດຳໂລນໄດ້ເນາະຕຸເນາະ. ສອງຄົນກິນໝົດແລ້ວ. ສາມລີ. ເອີ ສ່ຳນີ້ກໍພໍແລ້ວ. ອັນນີ້ໂລໜຶ່ງ. ບໍ່ ເອົາຕົວນີ້. ເອົາຕົວນີ້ ຕົວນີ້ ເອີ ຕົວນີ້. ຕົວນັ້ນ ມັນກິນງ່າຍ ເພາະມັນເບິດໄວ. ແມ່ນ ເອົາຕົວນີ້ມັນແກະ ມັນກິນຍາກ ມັນຈັ່ງນານເບິດແດ່. ເອົາ ໂອ້ຍ ຂ້ອຍເຫັນແລ້ວຕຸ ຕິດພິມໂທລະສັບບໍ່? ຖືວ່າເປັນ 200,000 ພຸ້ນຈັກເນາະ. 310,000 350 ນີ້ພໍຕິດຢູ່ເດ້. ຢູ່ບ້ານເຮົານະ 50 ເນາະ. ນີ້ເດ້ພີ່ນ້ອງ ຮ້ານໂທລະສັບ. ຂ້ອຍລະ ໂອ້ ບໍ່ຢາກກ້າຍ່າງເຂົ້າໄປເດ້ຂ້ອຍບາດນີ້ເນາະ. ຄືໂທລະສັບນີ້ມັນຕີຟິມເອົາແລ້ວ ມັນສຳຜັດແລ້ວມືມັນອອກເຫື່ອ ມັນລວນເນາະ ກໍເລີຍແບບ ມັນພິມກໍບໍ່ຖືກແດ່ນະ ຢາກໄປຕິດເນາະ. ເບິ່ງກ່ອນ ເບິ່ງວິວທາງນີ້ກ່ອນພີ່ນ້ອງເນາະ. ໂດຍ ມາແຕ່ເຊໂນເຈົ້າ. ໂອ້ ແທ້ ເຊໂນຖືກ ໄດ້ເຫັນຂອງ. ໂດຍ ແມ່ນແຫຼະ ເອີ ແຖວເຊໂນ ແຖວສະຫວັນ. ໂດຍ ແມ່ນແຫຼະເນາະ. ຢູ່ ໂອ້ຍ ຄົນນ້ອຍນະນະ. ຕໍ່ມາສອງສາມຄົນ. ໂດຍ ຢູ່ໄກແຮງ ເພື່ອຊິມາຮອດເລີຍເນາະ. ແມ່ນ ມາຮອດວຽງບໍ່ເປັນຂາຍແລ້ວ. ໂດຍ ເພື່ອຄ່າສົ່ງຄ່າຫຍັງເພິ່ນອີກຕິ. ຄ່າສົ່ງນີ້ເລື່ອງທຳມະດາເດ້ ຄ່າສົ່ງນີ້ນະ ແຕ່ວ່າເຄື່ອງອັນນີ້ນະ ມັນປະດົນຫຼາຍມື້ບໍ່ໄດ້. ໂດຍ ມັນຊ້ຳເນາະ. ເອີ ມື້ໃດມື້ນັ້ນເທົ່ານັ້ນ. ໂດຍ ເດີນທາງມານີ້ກະມື້ເຄິ່ງພຸ້ນໃດ໋ນີ້ ຄັນໄວແດ່ກໍໄດ້. ເຄື່ອງນັ້ນມາຮອດແລ້ວກໍງາມແລ້ວ. ໂດຍ ຂະໜາດມື້ຕໍ່ມື້ມາຮອດ ຍັງຊ້ຳຢູ່ເນາະ. ໂດຍ ໂອ້ ບໍ່ຕິເພິ່ນແຫຼະພີ່ນ້ອງເນາະ ທາງນີ້ກໍໄດ້. ໂດຍ ແຕ່ທາງນີ້ເພິ່ນບໍ່ມີປູກແບບນີ້ບໍ່ເອີຍ? ບໍ່ມີ ບໍ່ມີ ປູກແລ້ວແຕ່ມັນບໍ່ເປັນ. ມັນບໍ່ເປັນເນາະ. ສ່ວນມາກເພິ່ນຊິປູກຫຍັງທາງນີ້? ທາງນີ້ໝາກກ້ຽງເດີ. ທາງນີ້ ໂອ້ ທາງບ້ານເຮົານີ້ໝາກກ້ຽງ. ໂດຍ ບັກຫຼາຍໆເດີ ຄັນຍາມໝາກກ້ຽງນີ້ເນາະ ມານີ້ຂອງນີ້ເຕັມບັກເຕັມໝາກກ້ຽງເດີ. ໂອ້ ເນາະ ລາຄາກໍຖືກອີກ. ແມ່ນ ລາຄາກໍຖືກອີກ. ໂອ້ ເນາະ 8,000 5,000. ໂອ້ ເນາະ ທາງເພິ່ນມີແບບນີ້ນີ້ເນາະ. ແມ່ນໆ ໂອ້ ໂດຍ ໂດຍ ຄືກັນກັບຂອງບ້ານຢູ່ເນາະ. ໂດຍ ບ້ານເລີຫັ້ນມີອັນດຽວລະ ຢູ່ບ່ອນນັ້ນກໍຖືກ. ໂດຍ ແມ່ນເອີຍ. ໂອ້ ແຕງເພິ່ນງາມເນາະ. ໄດ້ມາແຕ່ນີ້ບໍ່? ເອີ ແຕງບ້ານເຮົານີ້. ແຕງໄຮ່ເນາະນີ້ເນາະ. ແຕງໄຮ່ ແມ່ນ. ໂອ້ ເອົາຕີຫົວກໍຫົວແຕກພີ່ນ້ອງເນາະ. ໂດຍ ໂດຍ ຂອບໃຈເອື້ອຍຫຼາຍໆເຈົ້າ. ແອບເປິ້ນນີ້ກໍມາແຕ່ວຽງເນາະ. ໂດຍ ໂດຍ ແຕ່ສົ້ມນີ້ ໂດຍ ແຕ່ວ່າຍາມສົ້ມນີ້ເພິ່ນວ່າລາຄາຖືກບ້ານເພິ່ນເນາະ. ໂດຍ ຂອບໃຈເອື້ອຍເຈົ້າ ຂອບໃຈຫຼາຍໆ ໂດຍ. ພາພີ່ນ້ອງໄປ. ໂອ້ ໂດຍ ອີ່ມໜຳສ່ຳໃຈແລ້ວບາດນີ້ເນາະ. ເດ້ ບ່າວບຸນ ເຄື່ອງບິນມາແລ້ວ. ແມ່ນບໍ່? ໂອ້ ບໍ່ແມ່ນເຄື່ອງບິນເນາະ ເຄື່ອງບິນ ເຄື່ອງບິນລົງ. ສະທາ ເຈົ້າຄິດເບິ່ງວ່າເງາະໂລໜຶ່ງ 60,000. ໂອ້ໂຫ ເຄິ່ງຕໍ່ເຄິ່ງເລີຍ 25 ບາດ ເອີ 25,000. ເຄິ່ງຕໍ່ເຄິ່ງເລີຍເນາະ. ແຕ່ວ່າເພິ່ນ ເພິ່ນວ່າມັນມາແຕ່ວຽງເດ້ ແຕ່ໄກ. ແມ່ນ ຄັນວ່າ ເພື່ອຊິລຳລຽງເຄື່ອງມາຮອດບ້ານ. ໂດຍ ຄືເອົາມາຫັ້ນແຫຼະ. ໂດຍ ອັນເອື້ອຍເພິ່ນວ່າ ຍາມໝາກກ້ຽງເພິ່ນວ່າໂລລະ 8,000 ທາງບ້ານເພິ່ນ. ໄປທີ່ແມ່ ໄປທາງນີ້ ເພິ່ນເຫັນເດີ ສະໜາມບິນອັນຫົວໂລ້ນອັນນີ້ເນາະພີ່ນ້ອງ. ໄປປ່ຽນແບບໃໝ່ແດ່. ໂອ້ ເຂົາຕ້ອງໄປປ່ຽນຊົງໃໝ່ເດ້ຕຸ້ຍ. ແມ່ນ ກັນແຫຼະ ມື້ກີ້ນີ້ລາວ ໂອ້ຍ ຍາມໝາກກ້ຽງນ້ອງມາໂລດ ລາວວ່າ ຍາມໝາກກ້ຽງໂລລະ 8,000 10,000 ລາວວ່າ. ໂອ້ ເນາະ ຢູ່ສວນລາວນີ້ໄດ໋. ໄປເບິ່ງນະບໍ່ຕູ້ ໄປຖາມເບິ່ງລາຄາເຂດປະ. ຂອງຂ້ອຍມັນສຳຜັດບໍ່ໄດ້ໄດ໋. ໄປ ຄັນແພງກໍເຮົາກໍບໍ່ຕິດເນາະ ເພາະວ່າເຮົາຢູ່ອີກຫຼາຍມື້ເດ້. ໄປພີ່ນ້ອງໄປ. ເອີຍ ຂອບຄຸນ ຂອບໃຈ FC ສະບາຍດີ ທຸກຄົນທີ່ຕິດຕາມຮັບຊົມເດີພີ່ນ້ອງເດີ. ໄປ ຢູ່ດີມີແຮງ. ເອົ້າເນາະ ກະຊິເຂົ້າໄປຖາມເບິ່ງເກັບໂທລະສັບກ່ອນພີ່ນ້ອງເນາະ. ພໍ້ກັນຄລິບໜ້າກໍແລ້ວກັນ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເຈົ້າ.